ອອກ ອອກ ອອກ. ໂອ້ ຂາດແລ້ວນີ້ພີ່ນ້ອງເອີຍ. ຄວາມແບບວ່າເພິ່ນຢາກອອກແຕ່ທົ່ງເຮົານີ້ແຫຼະ. ເພິ່ນບໍ່ຢາກຢູ່ ມັນຮ້ອນ. ຢູ່ອື່ນແລ້ວອັນນີ້ເນາະພີ່ນ້ອງ. ເພິ່ນຢາກໄປຢູ່ນຳເອື້ອຍສາວສີດອກແຄເດ້. ເພິ່ນກໍຢາກຢູ່ບ່ອນອື່ນອີກບາດນີ້ເນາະພີ່ນ້ອງ. ຂ້ອຍກໍຢາກຢູ່ບ່ອນສະບາຍແຫຼະເພິ່ນວ່າ. ເທົ່າໃດນີ້ ເອົາວະ. ໃຫ້ແມ່ຕູ້ຈັບລົງເບິ່ງ. ເອົາພີ່ນ້ອງ ເປີດຄລິບເປີດພາບ ມື້ນີ້ກະມາພໍ້ກັບບ່າວບຸນຄົງຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະມາບ້ານນ້ອງສາວສີດອກແຄເນາະພີ່ນ້ອງ. ມື້ນີ້ກະຊິມາແຈ້ງຂ່າວດີທາງນ້ອງເນາະ ທາງຜູ້ໃຫຍ່ເພິ່ນຝາກມາເງິນມາ ກະເພິ່ນຝາກມາກະ 1,200 ເນາະພີ່ນ້ອງ ແຕ່ວ່າເພິ່ນກະເອົາໃຫ້ທາງບ່າວບຸນຄົງເນາະ ເຕີມນ້ຳໝອກນ້ຳມັນເນາະ ທາງນ້ຳໃຈເພິ່ນເນາະພີ່ນ້ອງ 100 ດອນເນາະ ແລ້ວກະຊິຝາກໃຫ້ທາງນ້ອງໄຊເພິ່ນເນາະ ກະ 100 ດອນເນາະ ກະຍັງເຫຼືອຢູ່ 1,000 ດອນເນາະພີ່ນ້ອງ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝູ່ເພື່ອນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະຊິຖາມທາງນ້ອງເນາະ ຊິເຮັດບ່ອນໃດທີ່ເໝາະສົມຫ້ອງນ້ຳເນາະພີ່ນ້ອງ ກະຊິຖາມເພິ່ນກ່ອນພີ່ນ້ອງ. ມື້ນີ້ກະຮອດເຮືອນຮອດຊານເພິ່ນເນາະ ເພາະວ່າເພິ່ນຝາກມາກະຕັ້ງແຕ່ມື້ວານນີ້ພີ່ນ້ອງ. ມື້ວານນີ້ບ່າວບຸນຄົງກະໄປກົດເງິນ ແລ້ວກະເລີຍຄ່ຳ ແລ້ວກະບໍ່ໄດ້ມາເນາະພີ່ນ້ອງ. ຈຳນວນເງິນກະຢູ່ທີ່ ໂອ້ ຫຼາຍເດ້ພີ່ນ້ອງເນາະ 21 ລ້ານ 6 ແສນພີ່ນ້ອງເນາະ. ເອົາ ຈັ່ງໃດກະຂອບຄຸນຂອບຄຸນທາງພໍ່ເນາະ ທີ່ຝາກເງິນມາໃຫ້ລູກເປັນສະພານບຸນໃຫ້ ກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີພໍ່ເນາະ. ບໍ່ວ່າພໍ່ຊິເຮັດທຸລະກິດການງານໃດ ກໍຂໍໃຫ້ປະສົບຄວາມສຳເລັດໜ້າທີ່ການເງິນ ແລະ ການງານເດີເນາະ. ສິ່ງສຳຄັນກໍຂໍໃຫ້ສຸຂະພາບແຂງແຮງເນາະ ໝົດຄອບຄົວເນາະ. ເອົາ ຈັ່ງໃດກະຊິຖາມເບິ່ງທາງນ້ອງກ່ອນວ່າຊິເຮັດຫ້ອງນ້ຳຢູ່ບ່ອນໃດເນາະພີ່ນ້ອງ. ເນາະ ພໍດີລະຊິຖາມທາງນ້ອງເບິ່ງ. ສະບາຍດີເດີ ດອກແຄເດີ. ໂດຍ ສະບາຍດີເດີ. ມາແຕ່ໃສເດ້ມື້ນີ້? ເອົ້າ ມື້ເຊົ້ານີ້ໄປ ສະບາຍດີ ໃສ ສະບາຍດີ ເດີ ສັກເຂົ້າໄຮ່ບໍ່? ໂດຍ ແລ້ວແຫຼະ ຍັງໄປຊ່ອຍເອື້ອຍເດ້ ບໍ່ ໃຫ້ນ້ອງຍັງບໍ່ທັນສັກ. ເປັນແນວໃດເລື່ອງທີ່ຊ່າງເພິ່ນເຮັດນີ້ ທາງອ້າຍເຂີຍເຮົານີ້? ຍັງຄາວຽກ ລາວຍັງສັກເຂົ້າໄຮ່ຍັງບໍ່ທັນແລ້ວ. ໂດຍ ຄິດວ່າແບບວ່າ ຄິດວ່າລາວວ່າບໍ່ມີເງິນລະເຮົາກໍຊິໂຈະແບບອັນນັ້ນນະ ແບບເຮົາຄິດວ່າ ຄັນວ່າ ອັນນັ້ນລາວຍັງຄາວຽກ. ໂດຍ ຄິດວ່າລາວບໍ່ໄດ້ຄາວຽກ ລາວກໍບອກຢູ່ອ້າຍ. ໂດຍ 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 ຄິດວ່າລາວວ່າ ໂອ້ຍ ຂ້ອຍກໍໄດ້ ເຮົາກໍບໍ່ມີເງິນຫັ້ນນະ. ໂດຍ ກໍເລີຍແບບຢາກຖາມນ້ອງວ່າ ຍັງຄືວ່າຊ່າງເພິ່ນກໍຍັງບໍ່ໄດ້ເຮັດ ແບບລາວ ດຳເນີນການເນາະ. ດົນແລ້ວ ແບບວ່າຊິເຮັດຄືນ ລາວເວົ້າ ແບບວ່າວຽກຫຼາຍເດ້. ໂດຍ ລາວເວົ້າ ຄັນບໍ່ແລ້ວປີນີ້ກໍປີໜ້າອີກ ລາວເວົ້າ. ໂດຍ ໂອ້ ບໍ່ໄດ້ແລ້ວ ປີໜ້າຊິຈ້າງຊ່າງໃໝ່ແລ້ວບັດນີ້ເນາະ. ເພາະວ່າທາງນ້ອງເພິ່ນ ໂດຍ ສະບາຍດີເດີແມ່ເດີ. ໂດຍ ມາແຕ່ໃສແມ່? ມາແຕ່ສັກເຂົ້າໄຮ່ບໍ່? ໂດຍ ໂດຍ ໂອ້ ເພິ່ນກໍບໍ່ໄດ້ຢູ່ເຮືອນພີ່ນ້ອງເນາະ. ໂດຍ ທາງສອງແມ່ລູກເພິ່ນກໍ ໂອ້ ບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງ. ມື້ເຊົ້ານີ້ກໍພໍດີແລ້ວເລີຍ ແບບວ່າ ອັນນັ້ນມາແຕ່ສັກເຂົ້າໄຮ່ເອື້ອຍ ແລ້ວພໍດີນ້ອງຊາຍລາວກໍມາເລີຍ ພໍດີເຈີລາວເລີຍ. ໂດຍ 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 ເອົາເນາະ ພີ່ນ້ອງ ກະມີແຕ່ຊິຖາມທາງນ້ອງເນາະ. ອ້າຍມານີ້ກະມາແຈ້ງຂ່າວດີນ້ອງ ເລື່ອງຫ້ອງນ້ຳນະ ນ້ອງຊິແບບວ່າ ຊິເຮັດຢູ່ໃສຫ້ອງນ້ຳ ແບບວ່າທາງ ຢູ່ພຸ້ນ ຢູ່ໃສ? ມາເບິ່ງແດ່ ບ່ອນໃດທີ່ເໝາະສົມ ເພາະວ່າທາງພໍ່ເພິ່ນກະແບບວ່າຄິດ ແບບວ່າທາງແມ່ກະ ແມ່ເຈົ້າກະ ລາວກະເຖົ້າແດ່ ມັນຍາກແບບວ່າເລື່ອງຖ່າຍເນາະ ເພາະວ່າກາງຄ່ຳກາງຄືນນະ ວ່າແນວນັ້ນ ເພິ່ນກະເລີຍອີ່ຕົນ ແລ້ວກະຊິມອບເງິນໃຫ້ບ່າວບຸນຄົງເປັນສະພານບຸນໃຫ້ເນາະ ໄປເຮັດຫ້ອງນ້ຳວ່າ ເຮັດຫ້ອງນ້ຳທາງນ້ອງລາເນາະ ເພິ່ນຖາມວ່າເທົ່າໃດງົບຫັ້ນນະ ແລ້ວກໍເລີຍບ່າວບຸນຄົງກໍບອກເພິ່ນວ່າປະມານຢູ່ 1000 ດອນນີ້ແຫຼະພີ່ນ້ອງເນາະ. ເຮັດຢູ່ນີ້ບໍ່? ໂດຍ. ໂດຍ. ເອົາ ຢາກຖາມເຈົ້າເນາະ ຢາກໄດ້ຢູ່ບໍ່ຫ້ອງນ້ຳ? ຢາກແຫຼະ ເວລາຝົນຕົກອີ່ຫຍັງກໍສະບາຍ. ໂດຍ. ດີໃຈບໍ່ຄັນວ່າໄດ້ຫ້ອງນ້ຳ? ໂດຍ ດີໃຈ. ຄິດຢູ່ບໍ່ ອ້າຍມາແລ້ວກະ ອັນນ່າ ແບບວ່າອ້າຍຊິມາແຈ້ງຂ່າວດີຫຍັງນີ້ນະ? ບໍ່. ໂດຍ. ແບບວ່າອ້າຍກໍມາປົກກະຕິເດ້. ໂດຍ. ກໍບໍ່ໄດ້ຄິດ. ໂດຍ. ເຮັດຢູ່ນີ້ເນາະ? ໂດຍ. ໂດຍ. ໂອ້ ແປວ່າມື້ນີ້ກະ ໂອ້ ຄັກແລ້ວບາດນີ້. ພຸ້ນ ທາງນັ້ນກໍເພິ່ນກໍຍັງບໍ່ໄດ້ໃສ່ພີ່ນ້ອງ ເພາະວ່າເພິ່ນກໍຍັງຄາວຽກເນາະພີ່ນ້ອງ. ຕົວໃດເກາະ? ອໍ ມັນເປັນຫີນເດ້ທາງລຸ່ມ ແລ້ວຈັກຊິຂຸດໄດ້ຫຼື ບໍ່ ມີແຕ່ຫຍັບໆ ນີ້ໆ ບໍ່ໄດ້ບໍ່? ໂອເຄ ຫຍັບມາໜ້ອຍໜຶ່ງຢູ່ນີ້ບໍ່ໄດ້ບໍ່? ບໍ່ໄດ້. ເປັນ ຢາກໄດ້ບ່ອນນີ້ແຫຼະ. ຢາກໄດ້ບ່ອນນີ້ບໍ່? ໂດຍ. ຢາກໄດ້ບ່ອນນີ້. ໂດຍ. ມັນເຈື່ອນໄດ໋ຢູ່ຫັ້ນນະ. ມີແຕ່ຢູ່ນີ້ນີ້ ນີ້ຂຸດຢູ່ນີ້ນີ້ ເຂົາວ່າຂຸດຢູ່ນີ້ ແລ້ວກໍຫ້ອງນ້ຳຢູ່ນີ້ ກໍໄດ້ຈ້ະວະ ຂຸດຢູ່ນີ້ບໍ່? ໄດ້ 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 ຊິເປັນຫຍັງ? ຫຼືວ່າບ່ອນເຮືອນທາງພຸ້ນເຂົາກໍເຮັດຫ້ອງນ້ຳຄືກັນ ແຕ່ວ່າເຂົາວ່າ ແບບວ່າເຂົາຂຸດບໍ່ໄດ້ ແລ້ວເຂົາແບບວ່າເຂົາເທ ໂດຍ ອັນນັ້ນ ເຂົາກໍ່ໄວ້ເນາະ ແບບນັ້ນເດ້. ເຫັນວ່າຖ້າໄດ້ ແຕ່ວ່າບໍ່ໄດ້ກະບໍ່ເປັນຫຍັງ ກະໄດ້ຢູ່ ກະມີແຕ່ຊິຖາມທາງພໍ່ນ້ອງລ້ຽງເບິ່ງກ່ອນ ເພາະວ່າເພິ່ນຂຸດຫ້ອງນ້ຳ ຫ້ອງນ້ຳໃຜເກາະ ຫ້ອງນ້ຳເຕັງຈິງບໍ່? ແຕ່ວ່າບ່ອນເຕັງຈິງບໍ່ມີຫີນປານໃດ. ໂດຍ ເທົ່າໃດເພິ່ນເອົາຂຸດ? ເຈົ້າບໍ່ຮູ້ຄືກັນ ລືມຖາມ ເບິ່ງກ່ອນພີ່ນ້ອງ ກະຊິຖາມເບິ່ງທາງພໍ່ນ້ອງລ້ຽງກ່ອນວ່າເພິ່ນຊິເອົາແມັດເທົ່າໃດເນາະ. ໂດຍ. ເພາະວ່າຢູ່ບ້ານບ່າວບຸນຄົງກະ ຄືວ່າແມັດໜຶ່ງກະ ແມັດໜຶ່ງ 300,000 ນີ້ແຫຼະ ປະມານນະ. ໂດຍ. ເດີ ແມັດໜຶ່ງ 300,000 ກະເອົາປະມານແມັດ 5 ນີ້ແຫຼະ ເອົາບໍ່ຫຼາຍດອກ ປະມານແມັດ 5 ສາມທໍ່ໃສ່. ໂດຍ. ກະພໍໃສ່ແຫຼະພີ່ນ້ອງ ເພາະວ່າເພິ່ນກະບໍ່ໄດ້ມີຫຼາຍຄົນ ມີແຕ່ສອງເພິ່ນກັບແມ່ລູກເພິ່ນ. ແຕ່ທຳອິດພໍ່ເພິ່ນກໍວ່າຢາກເຮັດຢູ່ຫ້ອງນ້ຳ ຢາກໄດ້ແບບວ່າສອງຫ້ອງ ຫ້ອງອາບ ແລ້ວກໍຫ້ອງຖ່າຍ ແລ້ວກໍບ່າວບຸນຄົງກໍວ່າ ໂອ້ ເພິ່ນກໍບໍ່ຫຼາຍຄົນ ກໍມີແຕ່ຊິເຮັດເບິ່ງທາງ ເຮັດຫ້ອງດຽວກໍໄດ້ ເພາະວ່າທາງບ້ານນ້ອງຕຶງກາ ບ່າວບຸນຄົງເຮັດກະຫ້ອງດຽວ. ຄັນວ່າເຮັດສອງຫ້ອງນີ້ກະບໍ່ແມ່ນຫຍັງດອກ ເຮັດສອງຫ້ອງນີ້ກະ ມັນກະຊິເປືອງຫຼາຍ ງົບມັນຫຼາຍ. ໂດຍ. ເບິ່ງກະມີແຕ່ຊິຖາມເບິ່ງທາງ ຫ້ອງດຽວຄືຫ້ອງນ້ຳຊາວກຸມີກໍໄດ້. ໂດຍ ໂດຍ. ມັນຄົນບໍ່ຫຼາຍ. ໂດຍ ແມ່ນແຫຼະ ເພາະວ່າເພິ່ນກະສອງຄົນແດ່ ກໍເລີຍງົບເຮົາກະ ມັນກະຊິບໍ່ຫຼາຍແດ່ພີ່ນ້ອງ. ໄປຢູ່ພຸ້ນແຫຼະ. ໂດຍ. ເອົາເນາະພີ່ນ້ອງ ມື້ນີ້ກະຊິຖາມທາງພໍ່ນ້ອງລ້ຽງເນາະ ໃຫ້ເພິ່ນຂຸດຫ້ອງນ້ຳ ຂຸດອັນນ່າ ຈັກບ່ອນໃດ ຖາມທາງນ້ອງ. ສະບາຍດີ ສະບາຍດີເດີ. ນີ້ກະວ່າອັນໜຶ່ງກະເປັນສ່ຽວກັນພີ່ນ້ອງ ເພາະວ່າເປັນຜູ້ບ່າວນຳກັນຕອນນັ້ນເນາະ. ເພິ່ນກະຈັກຄົນແລ້ວເມຍ? ສອງ. ເອົາກັນຄືກັນໄດ໋. ພໍດີເນາະ ລູກເຮົາກະເປັນສ່ຽວ ເຮົາກະເປັນສ່ຽວບາດນີ້ເນາະ. ໂດຍ. ມີແຕ່ຊິຖາມ ຂຸດໝ່ອງໃດຕ້ອງຫ້ອງນ້ຳ? ອໍ ເຫຼີ? ນັ້ນແຫຼະ ບ່ອນໃນບໍ່? ໂດຍ. ບ່ອນໃນ. ໂດຍ. ໂອ້ ດິນກະ ມັນກະຊິ ດິນເຈື່ອນນະເອື້ອຍ ນີ້ເຮັດໝ່ອງນີ້ກໍໄດ້ເອື້ອຍ. ແຂງ ມີແຕ່ບ່ອນນັ້ນແຫຼະ ອັນນັ້ນດິນທີ່ເຂົາເອົາໄປແຕ່ພຸ້ນ. ບ່ອນນີ້ແຫຼະ. ເອົາເນາະພີ່ນ້ອງ ກະຊິຖາມເບິ່ງທາງອັນນ່າ ອ້າຍເພິ່ນເນາະ ເທົ່າໃດຄ່າເພິ່ນຂຸດ. ບໍ່? ເອົາຂຸດເງິນເທົ່ານັ້ນລ້ານໜຶ່ງ ແມັດ 8 ແມັດ 8 ບໍ່? ເຮົາຈະເອົາເປັນແມັດ 5 ເອົາສາມທໍ່ນີ້ແຫຼະ. ຈັກທໍ່ຕົວນະ ເພິ່ນເອົາລົງ ສີ່ບໍ່? ສາມທໍ່ ສາມທໍ່ ສາມທໍ່ແຫຼະ ແມັດ 5 ປະມານ 2 ແມັດ 5 ເປັນສາມທໍ່. ໂດຍ ແມ່ນ ສາມທໍ່. ເພິ່ນໃຫ້ຖາມໝູ່ກ່ອນ ເພິ່ນແລ້ວເຮັດຂໍ້ມູນປະມານມື້ດຽວນີ້ແຫຼະ ເຂົາເຮັດວຽກເຮືອນເຂົານີ້. ໂດຍ ນັ້ນແຫຼະ ຄືແຕ່ແຍະ ເປັນຕາມນີ້ອັນແຫຼະ ແຍະຕາມໃນບໍ່? ຕາມໃນໂລດແຫຼະ ສະບາຍ. ມື້ນີ້ທາງເພິ່ນ ເນາະ ເຕະບັນປະລຸນ ອັນເຕະຕັ້ງເຮືອນອີກຈັກໜ້ອຍເນາະ ເປັນເຮືອນຫ້ອງນ້ຳກໍບໍ່ໄດ້ອີກ ອັນນັ້ນເປັນຄອງເດ້. ງາມແລ້ວ ຂຸດບ່ອນນີ້ເດີ. ໂດຍ ຢູ່ໃນຕໍເດ້ ຂຸດຢູ່ ໃນຂຸດບ່ອນໃນ ບ່ອນນີ້ ບ່ອນເຈົ້ານັ່ງ ບ່ອນນີ້ ນີ້ບ່ອນນີ້ ຂຸດບ່ອນນີ້ ແບບວ່າບ່ອນນີ້ເຂົາຊິຕັ້ງເຮືອນເດ້. ຄັນວ່າເຮັດຫຼາຍພຸ້ນກໍບໍ່ມີເດີນອີກເນາະ ແບບວ່າເຮັດຢູ່ນັ້ນເຮືອນ ຢູ່ນີ້ກໍຫ້ອງນ້ຳ. ໂດຍ ແບບບ່ອນນີ້ກໍຫ້ອງນ້ຳ ແລ້ວຂຸດບ່ອນນີ້ ຂຸດບ່ອນນີ້ ກິນບົນ ແລ້ວກໍເອົາກ່ອນ ເຮັດເອົາຂໍ້ມູນເຂົາກ່ອນ ແລ້ວປະມານມື້ໜຶ່ງແລ້ວ. ໂດຍ ແລ້ວວຽກເຂົານີ້ກ່ອນ. ລົດໃຫ້ກໍບໍ່ໄດ້ບໍ່? ຖາມໝູ່ກ່ອນ ເພາະວ່ານີ້ກະແມັດ 5 ໂອ້ ນີ້ນະ ເອີຍ ລ້ານໜຶ່ງ ຟຣີບໍ່ເທື່ອກະສາມຄົນ ຂຸດບໍ່ເທື່ອສອງຄົນ. ໂດຍ ເທົ່າໃດ? ໂດຍ ທໍ່ແມ່ນອັນນ່າ ທໍ່ອັນເທົ່າໃດກໍ 50 ເນາະ. ແລະ ຍາລາບຣະ ຍາລາດັງເຈີດກິ ຍິງ ແກະປິດ ແກະ ເອົ້າ ປຣະມັນຕາແບບກະ ເອົາ ຈັ່ງໃດກະຊິເບິ່ງ ໂອເຄແລ້ວ ທາງເພິ່ນກະວ່າລ້ານໜຶ່ງ ຫ້ອງນ້ຳ. ເພາະວ່າຢາກໃຫ້ນ້ອງຂຸດ ເພິ່ນກໍເປັນຜູ້ຍິງແດ່ ກະຊິບໍ່ປານໃດເນາະ ເພາະວ່າເລື່ອງຂຸດດິນນີ້ ເຮົາຢາກຂຸດ ແຕ່ເຮົາກະບໍ່ມີເວລາແດ່ ບໍ່ມີເວລາຊິຂຸດ ຈັ່ງຊັ້ນເຮົາກະຂຸດກະໄດ້ເນາະ ເພາະວ່າທາງຫ້ອງນ້ຳເຮົາກະຂຸດເອງ ນີ້ກະມີແຕ່ຊິໃຫ້ທາງອ້າຍເພິ່ນຂຸດ. ຢູ່ຕອນເຕີມ ຢູ່ລຸ່ມແຂງດິນນັ້ນ ແມ່ນອ້າຍແລະສ່ຽວແລ້ວເນາະ. ລຸ່ມແຂງ ຈັກປີແລ້ວເຮີ້ຍ? ໂອ້ຍ 30-40. ໂອ້ 30-40 ພຸ້ນ ໂອ້ ປີແລ້ວ ແຕ່ດິນມັນແຂງ ດິນ ຕົວນີ້ບໍ່? ຕົວນີ້ກະຊີເມັນ ແຂງ ມີກ້ອນຫີນແດ່ ຕົວນີ້ ຫີນຫຼາຍເດ້ ຕົວນີ້ເດ້ ກ້ອນຫີນມັນຫຼາຍ ຄືແຖວເຮືອນເປັນເຕົາ ບໍ່ຄ່ອຍມີຫີນປານໃດ. ບໍ່ ຂ້ອຍງັດເອົາເນາະ ຂ້ອຍງັດເອົາ ຫີນແບບນີ້ແຫຼະ. ໂອ້ຍ ຂຸດຢູ່ພຸ້ນມັນກໍອອກ ມັນບໍ່ງາມອີກ ມັນເປັນຄອຍເປັນຕະພັງ. ຄັນເຈົ້າຂຸດຢູ່ນີ້ ມັນເຈື່ອນເລີຍ ເວລາຝົນຕົກນີ້ມັນ ເຈື່ອນເລີຍ. ຕົວນີ້ແຫຼະດິນ ເຮົາເຮັດກໍບໍ່ແມ່ນວ່າປີດຽວ ຫຼາຍປີເນາະ. ເອີ ມັນເຈື່ອນເລີຍ ມັນກໍເຈື່ອນ ມັນຊິເປັນແນວນັ້ນ. ເອົາ ມີແຕ່ແນວນັ້ນແຫຼະ ໂອເຄນະ. ໂດຍ ໂດຍ ເອົາ ຂອບໃຈຫຼາຍໆເດີ. ໂດຍດີ. ໄວ້ຢູ່ເທິງເຮືອນນີ້ ຂຶ້ນເຮືອນກ່ອນພີ່ນ້ອງ ຂຶ້ນເຮືອນຂຶ້ນຊານເພິ່ນກ່ອນ. ໄປໃສ? ໂອ້ ເຮົາກໍບໍ່ມີໄມ້ຕັ້ງກ້ອງແລ້ວບັດນີ້. ໄມ້ຕັ້ງກ້ອງ ລືມບໍ່? ຈັກຢູ່ໃສໄມ້ຕັ້ງກ້ອງເຮົາໃສ? ລືມຢູ່ເຮືອນບໍ່? ໂດຍ. ບໍ່ມີຂາຕັ້ງກ້ອງ ຫັກເລີຍ. ໂດຍ. ຊື້ໃໝ່ ຊື້ກະລຸກບໍ່? ສະບາຍດີອີກເດີແມ່ຕູ້ເດີ. ໂດຍ ມື້ນີ້ກະລູກມາກະຊິມາແຈ້ງຂ່າວດີເດີເນາະ. ໂດຍ. ແຈ້ງຂ່າວດີເລື່ອງຫ້ອງນ້ຳ ຢາກໄດ້ບໍ່ຫ້ອງນ້ຳ? ເອີ ຢາກໄດ້ຢູ່. ເອີ ທາງພໍ່ເພິ່ນນີ້ແຫຼະ ແບບວ່າເພິ່ນຝາກເງິນມາໃຫ້ ກະຢູ່ 1000 ດອນນີ້ແຫຼະ. 1,000 ດອນກໍຕົກຢູ່ ໂອ້ ບໍ່ນ້ອຍເດ້ພີ່ນ້ອງເອີຍເນາະ 20 ປາຍພຸ້ນແຫຼະ. ນີ້ແຫຼະ ເງິນຢູ່ນີ້ແຫຼະ ກົດເປັນທີ່ຮຽບຮ້ອຍແລ້ວເດີ ນີ້ພີ່ນ້ອງເອີຍ ເບິ່ງນີ້ ນີ້. ແມ່ໃຫ້ເງິນຕະຫຼອດເລີຍ ບໍ່ເຄີຍໄດ້. ຊິໃຫ້ທາງແມ່ເພິ່ນຈັບເງິນກ່ອນພີ່ນ້ອງເນາະ. ແລ້ວບ່າວບຸນຄົງກະຊິຖາມເບິ່ງທາງຊ່າງເພິ່ນເນາະພີ່ນ້ອງ. ໄປ ໃຫ້ແມ່ເພິ່ນຈັບເງິນກ່ອນ. ເອົາ ສ່ອງເບິ່ງ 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 ແມ່ຕູ້ ສ່ອງເບິ່ງ. ເອົາບໍ່? ເອົາບໍ່? ເອົາບໍ່ແມ່ຕູ້? ໂດຍ ແມ່ຢ່າຫຼົບເລີຍ ເນາະ. ເອົາ ຈັບເບິ່ງແມ່ຕູ້. ອັນນີ້ກໍແມ່ນເງິນເຈົ້ານີ້ແຫຼະ ເງິນທາງຜູ້ໃຫຍ່ເພິ່ນຝາກມາເນາະ. ໂອ້ຍ ກັບ ແມ່ດີໃຈລູກເອີຍ ແມ່ກໍຢ່າຫຼົບ. ໂດຍ ອັນ 20 ລ້ານກັບ 21 ລ້ານກັບ 6 ແສນນີ້ແຫຼະ. ບ່າວບຸນຄົງກໍແຕກເປັນທີ່ຮຽບຮ້ອຍແລ້ວ. ແຕ່ນ້ອຍຈົນເຖົ້າດຽວນີ້ກໍບໍ່ ເຄີຍຈັບຢູ່ບໍ່ແມ່ຕູ້? ບໍ່ ບໍ່ເຄີຍໄດ້ແລ້ວ. ສີ່ ຫ້າ 4 ລ້ານ 6 ແສນເນາະ. ຍັງຢູ່ເດ້ນີ້. ປ້າ ເອື້ອຍເພິ່ນໄຫ້ບໍ່? ໄຫ້ ດີໃຈ. ເພິ່ນເອື້ອຍໄຫ້ແລ້ວເພິ່ນ. ດີໃຈບໍ່? ອັນນີ້ໃຫ້ເອື້ອຍຫຼ້າອີກຈັບຕົວນີ້. ເປັນ 21 ລ້ານກັບ 6 ແສນ. ໂດຍ. ດີໃຈບໍ່? ດີໃຈ ແມ່ຈົນຢາກໄຫ້ເລີຍ. ຢາກໄຫ້ເລີຍ. ເຮົາກໍດີໃຈນຳເດີ. ໂດຍ. ເພາະວ່າທາງພໍ່ເພິ່ນເຫັນ ໃຫ້ລູກຈັບລົງເບິ່ງນະ. ໂດຍ ນີ້ ຈັກໜ້ອຍ ດົກແຄ່ຈັບ ໃຫ້ຈັບຄືມື້ນັ້ນແຫຼະ. ຄ່າສິນສອດເນາະ. ຈັບລົງເບິ່ງແມ່ ຈັບລົງເບິ່ງແມ່. ແຕ່ຢອກເດີ ນ້ອງເນາະ ຢອກເພິ່ນເນາະ ເພາະວ່າ ຈັບແມ່. ໂອ້ ດີໃຈນຳນ້ອງເພິ່ນເນາະພີ່ນ້ອງ ກະໄດ້ເງິນ ໄດ້ສ້າງຫ້ອງນ້ຳ. ອັນນີ້ກະແມ່ນເງິນເພິ່ນນີ້ແຫຼະ ແຕ່ວ່າບ່າວບຸນຄົງກະຊິເກັບໄວ້ເພື່ອຢາກຊື້ເຄື່ອງ ຊື້ຂອງເນາະ. ຊິແບບເງິນເຫຼືອເທົ່າໃດແລ້ວກະຊິມອບໃຫ້ທາງນ້ອງອີກພີ່ນ້ອງເອີຍເນາະ. ນີ້ກະຄືຊິເຫຼືອແຫຼະເງິນ ເພາະວ່າທາງຫ້ອງນ້ຳນ້ອງຕຸດກາກະປະມານຢູ່ 10 ປາຍນີ້ເນາະ. ອັນນີ້ກະ 20 ປາຍແລ້ວເນາະ. ເຫຼືອກະຕົກ ເສຍດາຍນີ້ ຈັກຊິໄດ້ຫຼືບໍ່ເນາະແມ່ຕູ້ເນາະ. ຄັນຫານີ້ ບໍ່ ອັນນີ້ວ່າຊິເຈົ້າຂ້ອຍ ຂະໜາດຂ້ອຍກະແບບວ່າ ອັນນ່າ ໜຸ່ມແດ່ນະ ແຕ່ເກົ່າຂ້ອຍກໍບໍ່ໄດ້ເຄີຍໄດ້ເງິນສ່ຳນີ້. ເຮົາກໍເຄີຍເຮັດວຽກຢູ່ຕອນນັ້ນ ເຮັດວຽກເກັບກູ້ລະເບີດນີ້ກໍບໍ່ໄດ້ເຄີຍໄດ້ສ່ຳແບບວ່າ ສ່ຳນີ້. ແມ່ ເຮົາກໍໄດ້ແບບວ່າໄດ້ເງິນກໍລ້ຽງຄອບຄົວ ຊື້ເຂົ້າຊື້ນ້ຳນະ ເພາະວ່າເງິນສ່ຳນີ້ເຮົາກໍ ໂອ້ ບໍ່ໄດ້ໄດ້ແຫຼະພີ່ນ້ອງ ຫາກໍບໍ່ໄດ້ງ່າຍ ຫາສ່ຳນີ້ເປັນສິບປີກໍບໍ່ໄດ້ເນາະ. ເຈົ້າເຮັດວຽກເຄີຍໄດ້ບໍ່ເງິນສ່ຳນີ້? ບໍ່ເຄີຍ ຂາຍມັນປີໜຶ່ງໄດ້ລ້ານໜຶ່ງ ປີນີ້ ໂດຍ ແມ່ນ ໄດ້ແຕ່ລ້ານໜຶ່ງ. ໄດ້ບໍ່ເວົ້າໄດ້ລະແບະ ເຫັນບໍ່ເຫັນເລີຍເງິນສ່ຳນີ້ ໂດຍ ບໍ່ເຄີຍເຫັນ ບໍ່ເຄີຍໄດ້ເລີຍ. ດີໃຈບໍ່ແມ່ຕູ້? ກ້ອນໃຫຍ່ເດ້ນີ້ ດີໃຈແລ້ວ ເນາະ ໝົດເທົ່ານີ້ແຫຼະ. ຂ້ອຍຢາກເກັບ ພໍ່ ເຈົ້າຄືບໍ່ປະຢູ່ທາງ ເຈົ້າຄືບໍ່ປະຢູ່ທາງ ເຈົ້າຕົກນີ້ ຂ້ອຍອີກຊິເກັບ. ຂ້ອຍເຈົ້າອີກແຫຼະໃສ່ເພິ່ນ. ຈັບເບິ່ງ ນັບເບິ່ງ. ລູກນັບບໍ່? ບໍ່ ເຮົານັບລອງເບິ່ງ ເຮົານັບລອງເບິ່ງ ມາຕັດ ມາກະດົນແລ້ວພີ່ນ້ອງ ອັນນ່າ ມື້ຊືນນີ້ສາມມື້ແລ້ວແຫຼະພີ່ນ້ອງ. ມື້ວານນີ້ບ່າວບຸນຄົງກໍໄປກົດເງິນນີ້ແຫຼະພີ່ນ້ອງເນາະ ກະມີແຕ່ເງິນໂຕເຫຼືອໂຕນີ້ພີ່ນ້ອງ ກັບ ເພິ່ນກະຊິມອບໃຫ້ທາງບ່າວບຸນຄົງຊື້ນ້ຳມັນ ແລ້ວກະທາງນ້ອງມີນາ ແລ້ວກະທາງນ້ອງໄຊນີ້ລະເນາະພີ່ນ້ອງ. ເພິ່ນຊິມອບໃຫ້ທາງເພິ່ນເນາະ ຜູ້ລະ 100 ດອນ ບ່າວບຸນຄົງ 100 ດອນ ແລ້ວກະທາງນ້ອງໄຊກັບນ້ອງໄວ 100 ດອນ ເປັນຜູ້ລະ 50 ດອນພີ່ນ້ອງ. ກະມີແຕ່ ມື້ໜ້າໃຊ້ໃຫ້ລະ ມື້ໜ້າມື້ຫຼານປະມານກີ້ ມື້ໜ້າມື້ຫຼານ. ໂອ້ ນ້ອງໄຊດີໃຈແຮງພີ່ນ້ອງ. ແຕ່ໃນບໍ່ ເພິ່ນ ແຕ່ໃນ ແຕ່ໃນ. ໂອ້ ເພິ່ນກໍດີໃຈແຮງເລີຍພີ່ນ້ອງເນາະ. ຄັນມານີ້ໃຫ້ຢູ່ນີ້ເລີຍເນາະ ຄັນມານີ້ໃຫ້ໝົດຄົນຢູ່ນີ້ເລີຍ. ໂດຍ ບ່າວບຸນຄົງກໍບໍ່ໄດ້ບອກເພິ່ນນະ ເພິ່ນວ່າໃຜເດ້ຊິໂຊກດີເນາະພໍ່. ອັນນ່າ ເພິ່ນມາທາງບ້ານນົກແຄ ນົກແຄ ເພິ່ນກໍບໍ່ໄດ້ເອົາ ບໍ່ບອກເດີລູກເດີ. ລາວກໍຖາມຂ້ອຍຕະຫຼອດ ຂ້ອຍວ່າຂ້ອຍບໍ່ຮູ້. ໂດຍ ມື້ນີ້ກິນເຂົ້າແລ້ວບໍ່? ຍັງ. ເອົາໄປຕົ້ມ ເອົາໄປຕົ້ມຕົວນີ້ກິນເດີ. ເຮົາກໍບໍ່ໄດ້ຊື້ເລີຍພີ່ນ້ອງ ບໍ່ໄດ້ຊື້ຫຍັງເລີຍພີ່ນ້ອງ ເພາະວ່າເຮົາກໍ ໂອ້ ຈັບເງິນກ້ອນນີ້ກໍເບິ່ງຊິມອບໃຫ້ທາງນ້ອງເພິ່ນກ່ອນພີ່ນ້ອງ ເພາະວ່າເຮົາປະຢູ່ ເຫັນເງິນກໍອີ່ມແລ້ວເນາະ. ໂອ້ ບໍ່ກ້າແຫຼະ ເພາະວ່າເງິນມັນຫຼາຍ. ຊິມອບໃຫ້ເພິ່ນ ຕັ້ງແຕ່ເວັນມາກັນຄືລົງໄວ້ອະ. ໂດຍ ກະເລດລະດອກ ກະມີແຕ່ເງິນໂຕເຮົາຝາກຕອນນັ້ນຫັ້ນນະ. ໂດຍ ແລ້ວກະທາງຜູ້ໃຫຍ່ເພິ່ນກະໄວ້ໃຫ້ຊື້ຢູ່ຊື້ກິນ ແລ້ວກະໄປສັກແມ່ນີ້ແຫຼະ ສັກຢາແມ່. ໂດຍ ແລ້ວກະເພິ່ນຝາກມານີ້ກະ ຈັ່ງໃດກະ ຄັນວ່າຊ່າງເພິ່ນເຮັດແລ້ວກະຊິຊື້ເລີຍໄມ້ໂຕນີ້. ໂດຍ ຊິເຮັດເລີຍກັບພ້ອມກັບຫ້ອງນ້ຳເລີຍ. ອ້າຍຊິ ເພາະວ່າອ້າຍຊິສັ່ງໝົດເລີຍໄມ້ໂຕນີ້ ຊິເຮັດຫ້ອງນ້ຳກໍບໍ່ໃຫຍ່ດອກພີ່ນ້ອງ ກໍປະມານຢູ່ຫ້ອງນ້ຳ 2 ແມັດຄູນ 2 ແມັດ 5 ນີ້ ປະມານນັ້ນແຫຼະ ກໍໄດ້ແລ້ວ 2 ແມັດກໍໂອເຄແລ້ວ ເພາະວ່າ ສອງຄົນ ສອງຄົນ ເພິ່ນກໍບໍ່ໄດ້ຫຼາຍຄົນ. ພາເອີຍ ຈັບເອົາໄວ້ເລື່ອງເງິນຕົວນີ້. ເອົາຢາງແດ່ ເອົາຢາງມັດແດ່ນີ້ ມີບໍ່ຢາງ? ຢາງ ຈວກກະໄທອຸມະ ຈົນຊິຕົກຮອດແຕ່ເຮືອນ ຕົກຮອດເຮືອນແລ້ວ ເພິ່ນດີໃຈແຮງແລ້ວ. ໂອ້ ເນາະພີ່ນ້ອງ. ມາ ຊິມັດໄວ້. ນອນຫຼັບບໍ່ຄືນນີ້? ນອນຫຼັບຢູ່ບໍ່ຄືນນີ້? ຈັກແລ້ວ ມື້ນັ້ນກະບໍ່ໄດ້ກິນຮອດເຂົ້າ. ໂອ້ ນີ້ກະຫຼາຍແລ້ວໃດ໋ ເພິ່ນຝາກມາໃຫ້ນີ້ ຊຸດນັ້ນກະ 10 ປາຍ. ສຸຍອຳພາອັນຍາ ອາຍຸຫັງຍານະ. ໂອ້ ເຮົາກໍດີໃຈນຳທາງພໍ່. 10 ລ້ານ 10 ປາຍລ້ານ 11 ລ້ານແສນພີ່ນ້ອງ ເປັນທີ່ຮຽບຮ້ອຍແລ້ວເນາະ. ຄັນຂ້ອຍຈັບເງິນນີ້ ໂອ້ຍ ຕ້ອງໃຫ້ຂ້ອຍຈັບແດ່ມາ. ເອົາ ອັນນີ້ກໍເງິນທາງເອື້ອຍເພິ່ນແຫຼະ. ເອົ້າ ຂ້ອຍກໍຢາກຈັບຄືກັນ ເນາະແມ່ເນາະ. ໃຫ້ນ້ອງລາວຈັບຄືກັນ. ບໍ່ ຂ້ອຍຊິຈັບແຕ່ສອງສາມກ້ອນຫັ້ນນາ. ເອົາມາພີ້ ເອົາມາພີ້ ຂ້ອຍຊິຈັບລອງເບິ່ງ. ເຮົາກໍເຫື່ອສາດເລີຍ. ໂອ້ເນາະ ຫຼາຍເນາະ. ປ້າ ເອົ້າ ມອບໃຫ້ເຈົ້າຄືນ ເງິນເຈົ້າ. ແປະເໝາະທີ່ ກວ່າທີ່ເໝາະ. ເອົາເນາະພີ່ນ້ອງ ເຮົາກະຊິມອບໃຫ້ທາງນ້ອງດອກແຄ ແລະກະທາງແມ່ເພິ່ນ ຂອບບຸນຂອບຄຸນທາງພໍ່ເນາະ ທີ່ຝາກເງິນມາໃຫ້ 1000 ດອນເນາະພີ່ນ້ອງເນາະ. ຈັ່ງໃດກະມີແຕ່ ຈັບແມ່ນເງິນສາວດອກແຄເອີຍ ຈັບໂຍນ ຂອບບຸນຂອບຄຸນທາງ ເທິງເລີຍເງິນນະ ຈັບໄປເທິງນີ້. ແປະຕາຍົງເທົ່າພະ ຍົງກໍກົກແຫວະເນາະ. ຈຳນວນ 21 ລ້ານບໍ່? 21 ລ້ານກັບ 6 ແສນ 6 ແສນ 21 ລ້ານ 6 ແສນ. ມາຍິນດີສາວດອກແຄແດ່ແຫຼະ. ເອົາເດີ ຂອບໃຈຫຼາຍໆເດີພໍ່ ທີ່ພໍ່ຊ່ອຍລູກກັບແມ່ ໃຫ້ພໍ່ຢູ່ດີມີແຮງເດີ ໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ສຸຂະພາບແຂງແຮງ. ຄົນດີໃຈແຮງຈົນ ຂໍໃຫ້ຄອບຄົວຂອງພໍ່ ຂໍໃຫ້ມີຄວາມສຸກທຸກຄົນເດີ. ຂໍໃຫ້ລ່ຳໃຫ້ລວຍ ໄປໃສມາໃສ ຂໍໃຫ້ລອດປອດໄພ ໂລກໄພຂໍໃຫ້ໄປທາງອື່ນເດີ. ລືມແລ້ວ ຢາກຂອບໃຈຫຼາຍໆ ແຕ່ວ່າ ເງິນທີ່ພໍ່ຝາກມາໃຫ້ ໂດຍ ເງິນທີ່ພໍ່ຝາກມາໃຫ້ ຂໍໃຫ້ເງິນທີ່ພໍ່ຝາກໃຫ້ 1000 ດອນ ລູກຂອບໃຈຫຼາຍໆ ຂໍໃຫ້ພໍ່ກັບຄືນຮ້ອຍເທົ່າພັນເທົ່າເດີ. ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ ໃຈດີໃຈ ສາທຸ ສາທຸ. ເພິ່ນກະຄືວ່າແຫຼະພີ່ນ້ອງ ຕື່ນເຕັ້ນເນາະ ເພາະວ່າເພິ່ນກະບໍ່ເຄີຍໄດ້ເງິນແບບ ແມ່ອີກ ປະມານຊ່ຳນີ້ ແລ້ວກະເພິ່ນກະດີໃຈແຮງເນາະ. ແມ່ຂອບບຸນຂອບຄຸນເປັນບໍ່? ທາງໃຫ້ແມ່ເນາະ. ໂດຍ ອ້າວ ແມ່ຕະຕັງປະໄນປະອູລະຖອຍ ແມ່ຕະຕັງປະໄນ ກິສະເອີນກ່ອນ ກ່ອນຊ່ວຍມາໃນຍ້ອນປະ ກິສະເອີນ ເອີນ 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 ຍື ອັນນັ້ນຢູ່ດີມີແຮງ ກໍຢູ່ລະ ຢູ່ ຢູ່ລະ ເອີນ ຕະຫຼອດປອດໄພ ອັນນັ້ນໂຊກອັນບືນ ຊຸມັດ ອັນນັ້ນບົນ ອັນນັ້ນຍືນ ສາທຸ ສາທຸ ກູຕະດາ ໂອ້ຍ ເອົາ ແມ່ກໍ ເອົາເນາະ ເອົາ ຈັ່ງໃດກໍມີແຕ່ ໂດຍ ຈັ່ງໃດກໍມີແຕ່ຂອບຄຸນ ຂອບຄຸນທາງພໍ່ເນາະ ທີ່ໄວ້ວາງໃຈບ່າວບຸນຄົງເນາະ ໃຫ້ສະພານບຸນໃຫ້ເນາະ ເຮັດຫ້ອງນ້ຳເນາະ ເອົາ ຈັ່ງໃດກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີພໍ່ ວ່າພໍ່ຊິເຮັດທຸລະກິດການງານໃດກໍຂໍໃຫ້ລາບລື່ນເນາະ ໜ້າທີ່ການເງິນ ແລະ ການງານເນາະ ຂໍໃຫ້ສິ່ງສຳຄັນກໍຂໍໃຫ້ສຸຂະພາບແຂງແຮງເນາະ ໝົດຄອບຄົວ ສາທຸເນາະ ສາທຸ. ເອົາ ພີ່ນ້ອງເນາະ ກະສຳລັບຄລິບນີ້ເນາະ ພີ່ນ້ອງ ກະຊິຂໍຈົບ ປິດຄລິບໄວ້ພຽງຊ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ກະຕ່າງປະເທດເດີ. ສຳລັບຄລິບນີ້ໄປແລ້ວເດີ ສະບາຍດີເດີ.